ສະບາຍດີເນາະ, ມື້ນີ້ຈະມາສອນເຕີມຟຣີຟາຍຄືເກົ່າເນາະ, ແຕ່ວ່າມື້ນີ້ຈະມາສອນແບບລະອຽດລະອຽດກວ່າໝູ່ເນາະ. ກ່ອນອື່ນໝົດເຮົາຕ້ອງກົດເບິ່ງເງິນຢູ່ເບີລະເກົ້າເນາະ, ມັນຕ້ອງແມ່ນເບີລະເກົ້າເນາະ. ໂຕຂອງຂ້ອຍແມ່ນ ກໍເງິນຂອງຂ້ອຍຕອນນີ້ມີ 34,000 ກີບເນາະ. ດຽວເຮົາຊິໄປເຕີມເກມຟຣີຟາຍນຳກັນເນາະ, ແຕ່ວ່າຂ້ອຍຈະເຕີມເອົາແຕ່ 26,000 ເນາະ, ເພາະວ່າເກມຟຣີຟາຍຂ້ອຍກໍເຕີມໄປຫຼາຍເຕີບແລ້ວ ເລີຍບໍ່ຢາກເຕີມຫຼາຍແລ້ວ. ກໍເລີຍວ່າເຮົາຕ້ອງເຂົ້າໄປທີ່ວ່າເວັບໂກດາຊັອບລາວເນາະ, ມັນເປັນເວັບຂອງຢູນິເທວເນາະ. ເຂົ້າມາໜ້ານີ້ແລ້ວເຮົາກໍຕ້ອງເຂົ້າໄປບ່ອນທຳອິດຫັ້ນເນາະ, ມັນເວັບທຳອິດຫັ້ນ ແລ້ວກໍເຮົາເຂົ້າມາ ເກມອີ່ຫຍັງກໍເຕີມໄດ້ເນາະ, ໂມບາຍ ROV ແມ່ນຫຍັງກໍໄດ້ເນາະ, ແຕ່ວ່າຂ້ອຍຈະເຕີມຟຣີຟາຍເນາະ ເພາະວ່າຂ້ອຍຫຼິ້ນຟຣີຟາຍເນາະ. ເຮັດຕາມຂ້ອຍເນາະ. ຫຼັງຈາກທີ່ວ່າເຮົາເລືອກເງິນໝົດແລ້ວກໍກົດວິທີຊຳລະເງິນເນາະ, ແລ້ວກໍເຮົາໃສ່ອີເມວໂທລະສັບເຮົາເນາະ. ດຽວຂ້ອຍຊິກົດອີເມວຂອງຂ້ອຍກ່ອນ. ອີເມວຂອງຂ້ອຍແມ່ນບຸນຄຳເນາະ, ອີເມວ. ອີເມວໂຕຂອງຂ້ອຍເນາະ, ກົດຊື້ຕອນນີ້ເລີຍເນາະ ເພາະວ່າເຮົາຈະເຕີມຕອນນີ້ເນາະ. ຫຼັງຈາກນີ້ເຮົາມາຮອດໜ້ານີ້ ເຮົາຕ້ອງກົດເບີເຮົາໃສ່ເນາະ, ກົດເບີໂຕຂອງເຮົາເລີຍເນາະ, ກົດໃສ່ ແລ້ວກໍຫຼັງຈາກທີ່ວ່າເຮົາກົດແລ້ວແລ້ວເນາະ, ເຮົາຕ້ອງກົດສືບຕໍ່ອີກເນາະ ເພື່ອໃຫ້ການດຳເນີນການສັ່ງຊື້ຂອງເຮົາສຳເລັດເນາະ. ຫຼັງຈາກນັ້ນເຮົາຖ້າປຶດໜຶ່ງເນາະ, ຖ້າແປັບໜຶ່ງ ແລ້ວກໍເຂົາຈະສົ່ງລະຫັດໂຄດເນາະ 833 ເນາະ, ລະຫັດຕົວນີ້ເນາະ ຕ້ອງກອກໃສ່ຊອງນີ້. ຖ້າເຮົາສັ່ງຊື້ມັນມີລະຫັດນີ້ເດ້ງເຂົ້າມາເນາະ, ຖ້າຊື້ຕອນນີ້ແລ້ວກໍມາຮອດໜ້ານີ້ມັນຂໍຂອບໃຈເນາະ, ມັນກໍຈະໄດ້ລະຫັດຕົວຍາວ 20480 ນີ້. ຕົວລະຫັດຕົວນີ້ເຮົາຕ້ອງຈື່ໃຫ້ດີໆເລີຍເນາະ, ເພາະວ່າຕົວລະຫັດນີ້ມັນລະຫັດໂຄດທີ່ວ່າເຮົາຈະໄປເຕີມເນາະ, ລະຫັດໂຄດເລີຍເນາະ, ລະຫັດໂຄດຫຼັກໆເລີຍ. ແລ້ວກໍຫຼັງຈາກທີ່ວ່າເຮົາຈົດລະຫັດໂຄດແລ້ວໆແລ້ວເນາະ, ເຮົາຕ້ອງເຂົ້າໄປ ເຮົາຈະຕ້ອງເຂົ້າໄປບ່ອນວິທີເຕີມຫັ້ນເນາະ, ເຂົ້າໄປວິທີເຕີມ. ດຽວຂ້ອຍຈົດອັນນີ້ກ່ອນເນາະ, ຈົດລະຫັດໂຄດກ່ອນ ມັນຍາວເຕີບ. ແລ້ວກໍເຮົາເຂົ້າໄປວິທີເຕີມເນາະ, ເຂົ້າໄປວິທີເຕີມ ເຮົາກໍເບິ່ງຕາມວິທີເຂົາເຕີມເນາະ. ມັນມີຂັ້ນຕອນທີໜຶ່ງ ເຮົາກົດເບິ່ງຕາມຮູບເຂົານີ້ກໍໄດ້ເນາະ. ຂັ້ນຕອນທີສອງ ເຮົາກົດລັອກອິນ. ຂັ້ນຕອນທີສາມເນາະ ມັນມີຈຳນວນ 100 ກາລີນາ, ເມື່ອກີ້ເຮົາຊື້ 100 ກາລີນາເນາະ 210 ເພັດເນາະ. ແລ້ວກໍກົດເຂົ້າໄປທີ່ລິງນີ້ ແລ້ວກໍກົດເຂົ້າໄປທີ່ວ່າຟຣີຟາຍເນາະ ເພາະວ່າຈະເຕີມຟຣີຟາຍ. ແລ້ວກໍກົດເຂົ້າໄປທີ່ໄອດີ ແລ້ວກໍກົດເຂົ້າວາງໄອດີຂອງເຮົາໃສ່ເນາະ, ໄອດີເກມໂຕຂອງເຮົາເລີຍເນາະ. ຖ້າບໍ່ຕ້ອງເອົາໄອດີໂຕຂອງຄົນອື່ນມາໃສ່ເດີ, ໄອດີໂຕເຮົາຫຼິ້ນເນາະ. ຖ້າວ່າໃສ່ໄອດີຂອງຄົນອື່ນ ມັນຈະໄປເຂົ້າຂອງຄົນອື່ນ. ແລ້ວກໍເຮົາເຕີມລະຫັດໂຄດເນາະ, ລະຫັດໂຄດໂຕເມື່ອກີ້ເຮົາຈົດໂຕຍາວເນາະ, ໂຕເມື່ອກີ້ຂ້ອຍຈົດບັກດົນໆ 2048 ມັນຍາວໂພດເນາະ, ເຮົາຕ້ອງຈົດເນາະ ໂຕນັ້ນນະ ໂຕສຳຄັນເລີຍ ລະຫັດໂຄດ. ດຽວກົດເຂົ້າໄປເນາະ. ມາຮອດຂັ້ນນີ້ມັນກໍກົດຄອນເຟີມເນາະ, ມັນກໍໝົດແລ້ວເນາະ, ຂັ້ນຕອນການສັ່ງຊື້ສຳເລັດແລ້ວ. ຖ້າບ່ອນໃດບໍ່ເຂົ້າໃຈກໍຝາກຄອມເມັນໄວ້ເນາະ, ແລ້ວກໍຝາກກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາດ້ວຍເນາະ. ຂໍຂອບໃຈ.